ສະບາຍດີພີ່ນ້ອງ, ມື້ນີ້ບ່າວແຊມມາຕັດໄມ້ໄຜ່ ໄຜ່ປ່າເຮົານີ້ ຊິເອົາໄປໂອບອັນນ່າ ສາຍທໍ່ PP ເຮົາຕໍ່ກອກນ້ຳໃໝ່ຫັ້ນນະ ເລີຍມາ ໄດ້ໂອກາດມາຕັດໄມ້ໄຜ່ປ່າ ແລ້ວເຮົາຊິມາເລາະເບິ່ງອັນທີ່ວ່າມັນເປັນຂ່າວຫັ້ນນະ ທີ່ວ່າອອກຂ່າວອອກຫຍັງ ຫຼືອອກທາງໂທລະທັດ ອອກທາງອັນນ່າ ເຟສບຸກ ຫຼືວ່າຢູທູບເນາະ ເຮົາເຫັນອັນໄມ້ໄຜ່ທີ່ວ່າອັນຕາມັນສວນທາງກັນຫັ້ນນະ ເລີຍເຮົາໄດ້ໂອກາດມາແລ້ວກໍຊິຊອກເບິ່ງວ່າມັນຊິມີບໍ່. ເຫັນແຕ່ເຂົາເອົາລົງ ແຕ່ວ່າກໍບໍ່ເຄີຍເຫັນຂອງແທ້ດອກ. ດຽວເຮົາມາຊອກເບິ່ງວ່າມັນຊິມີບໍ່. ແຕ່ວ່າງ່າສ່ວນຫຼາຍກໍເດ້ອອກທາງຂ້າງໝົດ ເພາະມັນບໍ່ຄ່ອຍມີ. ໂຕນີ້ເປັນປຸ ຄືເຂົາແບນີ້. ນີ້ແນວນີ້ເດ້ພີ່ນ້ອງ. ແມ່ນຢູ່ບໍ່ແນວນີ້? ແມ່ນທີ່ອັນເຂົາເຈົ້າຫຼິ້ນກັນຢູ່ບໍ່ນີ້? ນີ້ ເບິ່ງຊັດໆ ເບິ່ງວ່າອັນແມ່ນທີ່ເຂົາເຈົ້າຫຼິ້ນກັນບໍ່? ແຕ່ວ່າຕໍ່ເຂົາຈະຕັດໄປແລ້ວ ມັນໜ້າຈະເອົາໜໍ່ມັນບໍ່ ຫຼືເອົາ ແຕ່ທີ່ຢ້ານແມ່ນອັນເຂົາເຈົ້າເອົາໜໍ່ມັນແລ້ວ ມັນປົງຂຶ້ນມາສ່ຳໃດສ່ຳໜຶ່ງແລ້ວເຂົາສັບ ແລະອັນນີ້ແຫຼະຊິແມ່ນອັນໜໍ່ໂຕທີ່ວ່າເຫຼືອ ອັນເຂົາສັບມາແລ້ວມັນຊິປົງຂຶ້ນນີ້. ແມ່ນຄືຢູ່ບໍ່ ອັນທີ່ວ່າອັນເຂົາເຈົ້າຫຼິ້ນກັນຫັ້ນນະ? ຖ້າຜູ້ໃດຮູ້ແລ້ວກໍຄອມເມັນມາບອກບ່າວແຊມແດ່ເດີພີ່ນ້ອງ. ແມ່ນຄືເຂົາເຈົ້າຫຼິ້ນກັນຢູ່ບໍ່ນີ້? ນີ້ ຄືຢູ່ບໍ່? ມີອັນດຽວນີ້ລະ ເລາະເບິດສຸມແລ້ວ. ຊິໄປຊອກເບິ່ງ ມີອັນດຽວຫັ້ນແຫຼະພີ່ນ້ອງ. ເອົາ ຄືຫັ້ນ ແມ່ນຢູ່ບໍ່? ແມ່ນຄືເຂົາຫຼິ້ນກັນບໍ່? ເດ້ ອັນທີ່ໄມ້ອັນບ່າວແຊມຕັດ ສ່ວນຫຼາຍມັນກໍເຮັດຕາອອກຂ້າງໝົດ ມີແຕ່ວ່າ ມີແຕ່ອັນເຫງົ້າດຽວນີ້ແຫຼະ ທີ່ວ່າສວນທາງກັນ ຫຼືວ່າເຂົາຂຶ້ນແລ້ວເຂົາຢຽບລົງແລ້ວມັນລົງແນວນີ້ບໍ? ເບິ່ງພີ່ນ້ອງ ຜູ້ໃດຮູ້ແລ້ວຄອມເມັນມາບອກບ່າວແຊມແດ່. ທ້າຍນີ້ກໍຝາກກົດໄລ ກົດແຊ ກົດຕິດຕາມບ່າວແຊມແດ່ເດີ ເພື່ອເປັນກຳລັງໃຈໃນການຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງ ພີ່ນ້ອງເອີຍ. ຜູ້ໃດຮູ້ຄອມເມັນມາບອກແດ່ພີ່ນ້ອງ.